ສະບາຍດີຊາວເທຣດເດີທຸກທ່ານເນາະ, ວິດີໂອນີ້ຂ້າພະເຈົ້າຈະມາແນະນຳວິທີການຝາກເງິນກັບໂບຣກເກີ Acimtrade ເນາະ. ກ່ອນເຮົາຈະໄປຝາກເງິນຂອງໂບຣກເກີ Acimtrade ເນາະ, ແມ່ນໃຫ້ເຮົາເຂົ້າມາທີ່ເວັບໄຊ acimtrade.com ເນາະ, ໃຫ້ເຮົາສະໝັກບັນຊີເປັນທີ່ຮຽບຮ້ອຍເນາະ. ຈາກນັ້ນແລ້ວເຮົາກໍສາມາດເຂົ້າລັອກອິນເຂົ້າສູ່ລະບົບເນາະ. ຈາກນັ້ນໃຫ້ເຮົາຄລິກທີ່ເຄື່ອງໝາຍໂຕສີຂາວເນາະ ຫຼືວ່າເຂົ້າລັອກອິນ. ຈາກນັ້ນເຮົາເຮັດໜ້ານີ້ ເຮົາເຮັດໜ້ານີ້ ເຮົາກໍໃສ່ອີເມວເນາະ, ອີເມວທີ່ເຮົາລົງທະບຽນກັບໂບຣກເກີ Acimtrade. ແລ້ວກະຕໍ່ມາເນາະ ແມ່ນໃຫ້ເຮົາໃສ່ລະຫັດແຄັບຊາເນາະ, ແຄັບຊາໂຕນີ້ເປັນລະຫັດທຸກຄັ້ງທີ່ເຮົາເຂົ້າສູ່ລະບົບ ມັນຈະມີແຄັບຊາໃຫ້ເຮົາໃສ່ທຸກຄັ້ງເນາະ. ໂຕນີ້ຈະເປັນການຣີເຊັດລະຫັດຜ່ານ ກ່ອນເຮົາຈະເຂົ້າເຖິງບັນຊີຂອງເຮົາເນາະ. ໂອເຄ ຫຼັງຈາກທີ່ເຮົາກົດເຂົ້າສູ່ລະບົບແລ້ວເນາະ ເຮົາຈະເຫັນໜ້ານີ້ເນາະ. ເມື່ອເຮົາເຫັນໜ້ານີ້ເນາະ ກະບັນຊີຂອງເຮົາຈະແດັຊບອດຢູ່ໃນມືຖື ມັນຈະເປັນລັກສະນະນີ້ເນາະ. ຖ້າຜູ້ໃດທີ່ວ່າຢືນຢັນຕົວຕົນຍັງບໍ່ຜ່ານເນາະ ມັນຈະຂຽນບອກວ່າໂປຣໄຟລ໌ຂອງເຮົາຢູ່ໃນລະຫວ່າງການທົດສອບເນາະ. ກະຄືຕອນນີ້ເຮົາຈະເຫັນໜ້າວ່າງໆແບບນີ້ເນາະ ແລະ ບັດນີ້ເຮົາຈະມາຝາກເງິນກັບໂບຣກເກີ Acimtrade ເນາະ. ເມື່ອເຮົາເຂົ້າມາໃນນີ້ແລ້ວເນາະ ກະຄືໂຕນີ້ຈະເປັນບັນຊີເນາະ ເປັນບັນຊີສະແຕນດາດເນາະ ທີ່ເຮົາເປີດມາເນາະ, ແຕ່ຢູ່ດ້ານລຸ່ມນີ້ຈະເປັນບັນຊີພາດເນີເນາະ ກະຄືບັນຊີ IB ເນາະ. ຖ້າວ່າຜູ້ໃດທີ່ສົນໃຈຢາກເຮັດ IB ກັບໂບຣກເກີ Acimtrade ສາມາດເຂົ້າມາເຮັດໄດ້ເນາະ. ແລ້ວກະວິທີການຝາກເງິນເນາະ, ຫຼັງຈາກທີ່ເຮົາລັອກອິນເຂົ້າສູ່ລະບົບແລ້ວເນາະ ໃຫ້ເຮົາເຂົ້າມາທີ່ດຣອບດາວເບື້ອງຊ້າຍສາມຂີດເນາະ. ຈາກນັ້ນເຮົາກໍມາເລື່ອນເນາະ, ເຮົາກໍມາເລື່ອນ ກະຄືເຂົ້າມາທີ່ໂຕນີ້ເນາະ. ຖ້າວ່າເຮົາຮັບໂບນັດເນາະ ເຮົາກໍກົດທີ່ຂໍ້ສະເໜີໂບນັດເນາະ. ຂໍ້ສະເໜີໂບນັດປຶບເນາະ ເຮົາຈະເຫັນໂບນັດໂຕນີ້ຂຶ້ນມາເນາະ. ເຮົາກໍສາມາດອ່ານກ່ອນເນາະ, ສາມາດອ່ານແລ້ວກໍທຳຄວາມເຂົ້າໃຈກ່ຽວກັບໂບນັດເນາະ. ແລ້ວກະໃນການຝາກເງິນໃນຄັ້ງນີ້ເນາະ ມັນຈະມີໂບນັດ ກະຄືໂບນັດໂຕນີ້ຈະເປັນໂບນັດຂອງທ້າຍປີ 2022 ເນາະ, ເຂົາຈະໃຫ້ເປີດອາຍຸວັນທີ 10 ເດືອນ 1 2022 ເນາະ. ບັດນີ້ຖ້າເຮົາຢາກໄດ້ຮັບໂບນັດເນາະ ກໍຄືໂບນັດໃນຕອນນີ້ເນາະ ກໍຄື 100 ເປີເຊັນເນາະ. ສົມມຸດວ່າເຮົາເຕີມ 100 ຫຼຽນ ເຮົາກໍຊິໄດ້ປະມານຢູ່ 100 ຫຼຽນກັບມາຄືນເນາະ, ກໍຄືລວມໆເຮົາຝາກ ເຮົາກໍໄດ້ 200 ເນາະ. ບັດນີ້ເຮົາກໍກົດທີ່ຮັບໂບນັດເລີຍເນາະ, ຈາກນັ້ນແລ້ວເຮົາກໍກົດທີ່ການຢືນຢັນ. ເມື່ອເຂົ້າທີ່ການຢືນຢັນປຶບເນາະ ອັນນີ້ຈະເປັນຊ່ອງທາງໃນການຝາກເງິນເນາະ, ກໍຄືມີຫຼາກຫຼາຍຮູບແບບເນາະ ໃນການຝາກເງິນຂອງ Acimtrade ກໍຄືຫຼາກຫຼາຍຢ່າງເນາະ. ກໍຄືມັນຈະມີ OnePay ເນາະ, ໜຶ່ງນີ້ຈະມີ OnePay ເນາະ, ແລ້ວກໍສອງນີ້ມັນຈະມີ P2P. P2P ນີ້ມັນຈະມີຫຼາຍທະນາຄານເນາະ, ມັນຈະມີເກືອບທຸກທະນາຄານຢູ່ໃນລາວເລີຍເນາະ ໃນການຝາກເນາະ. ແລ້ວກະເຮົາກໍສາມາດໂອນຜ່ານ USDT ເນາະ, ກໍຄືເຊນຂອງ TRC20 ເນາະ, ແລ້ວກະມັນຈະມີເຊນຂອງ BEP20 ເນາະ, ກໍຄືເປັນເຊນຂອງ Binance ເນາະ. ໂຕນີ້ຜູ້ໃດທີ່ມີກະເປົາ Binance ເນາະ ກໍສາມາດຝາກເຂົ້າມາໄດ້ເນາະ. ອັນນີ້ກໍຄືຫຼາຍໆເນາະ ມັນຈະເປັນ ແລ້ວກະສຳລັບຄົນລາວເນາະ ໃນການຝາກນີ້ຈະແນະນຳໃຫ້ຝາກແບບສາມວິທີເນາະ. ວິທີທີໜຶ່ງກໍຄືໃຊ້ USDT ເນາະ, ແລ້ວກະວິທີທີສອງແມ່ນໃຊ້ P2P ນີ້ ແລ້ວກະສາມາດໃຊ້ອັນນັ້ນ OnePay ນີ້ເນາະ ກໍສາມາດເຂົ້າໄປໂອນໄດ້. ຈາກນັ້ນເຮົາກໍມາເຂົ້າທີ່ OnePay ເນາະ, ເຮົາກໍມາຝາກເງິນຜ່ານ OnePay ເນາະ. ຈາກນັ້ນເຮົາຈະເຕີມຈຳນວນເງິນເນາະ ທີ່ເຮົາຈະເຕີມເຂົ້າໄປເນາະ. ຄືຢູ່ໃນນີ້ເນາະ ມັນຈະທຸກຢ່າງເນາະ ແມ່ນເຮົາຝາກເປັນເງິນກີບເນາະ, ເພາະວ່າໃນນີ້ເຂົາໃຫ້ໃສ່ເປັນເງິນກີບ. ຈາກນັ້ນແຫຼະ ມັນຈະເຈເນີເຣດເປັນເງິນໂດລາໃຫ້ເຮົາແບບອັດຕະໂນມັດຢູ່ດ້ານລຸ່ມ. ສົມມຸດວ່າຕອນນີ້ຂ້ອຍຊິເຕີມ 50 ໂດລາເນາະ, 50 ໂດລາກໍຊິປະມານ 800,000 ວ່າບໍ່ຮອດເນາະ, ບໍ່ເຖິງ, ສະແດງວ່າຕ້ອງ 800,000. 860,000 ກີບກໍບໍ່ຮອດເນາະ, ຕ້ອງ 870,000 ກີບເນາະ. ໂອເຄ ເຮົາກໍໄດ້ຢູ່ 50 ໂດລາເນາະ ຢູ່ດ້ານລຸ່ມ, ແລ້ວເຮົາກໍໄດ້ອີກໂບນັດແມ່ນ 50 ໂດລາເນາະ, ກໍຄື 100 ເປີເຊັນເນາະ. ຈາກນັ້ນຫຼັງຈາກທີ່ເຮົາໃສ່ຈຳນວນເງິນແລ້ວເນາະ, ຈາກນັ້ນເຮົາກົດສະເໜີໄປ. ຈາກນັ້ນຮອດໜ້ານີ້ເນາະ ເຮົາແມ່ນໃຫ້ເຮົາລໍຖ້າເນາະ ໃຫ້ເຮົາລໍຖ້າປຶບເນາະ ມັນຈະຂຶ້ນມາໜ້ານີ້ ແລະ ໜ້ານີ້ເນາະ ເປັນໜ້າທີ່ເຮົາກຳລັງຈະໂອນເງິນເຂົ້າໄປເນາະ ກໍຄືໂຕນີ້ນີ້ເຮົາສາມາດໂອນເຂົ້າໄປ ແຄປຈໍໂຕນີ້ເຂົ້າໄປເນາະ ແຄປຈໍໂຕນີ້ເຂົ້າໄປປຶບເນາະ ຈາກນັ້ນມັນຈະມີຄຳແນະນຳຢູ່ນີ້ເນາະ ມັນຈະມີຄຳແນະນຳຢູ່ໃນນີ້ ຄຳແນະນຳໃນການຝາກເງິນເນາະ ມັນຈະມີຢູ່ດ້ານລຸ່ມນີ້. ແລະ ຫຼັງຈາກທີ່ເຮົາໂອນເງິນແລ້ວເນາະ ເງິນມັນຈະເຂົ້າສູ່ລະບົບທັນທີເລີຍເນາະ ກໍຄືໂຕນີ້ມັນຈະບໍ່ມີການລໍຖ້າເນາະ ກໍຄືວິທີກວດເນາະ ແມ່ນໃຫ້ເຮົາເຂົ້າມາທີ່ໂຕນີ້ເນາະ ເຮົາກໍມາກວດເບິ່ງບາລານຂອງເຮົາເນາະ ເງິນມັນຈະເຂົ້າມາທັນທີເລີຍ ເງິນມັນຈະເຂົ້າມາທັນທີເລີຍເນາະ ໂຕນີ້. ບັດນີ້ເຮົາໄດ້ເງິນມາເປັນທີ່ຮຽບຮ້ອຍແລ້ວເນາະ ຕໍ່ໄປແມ່ນເຮົາຈະມາຊື້ຂາຍໄດ້ເລີຍເນາະ ມີແຕ່ໃຫ້ເຮົາເຂົ້າມາລັອກອິນບັນຊີຂອງເຮົາເຂົ້າຢູ່ໃນ MT4 ກໍສາມາດຊື້ຂາຍ ຫຼືວ່າສາມາດເຂົ້າໄປເທຣດ Forex ຫຼືວ່າສິນຊັບອື່ນໆໄດ້ເນາະ. ສຳລັບວິດີໂອນີ້ ການຝາກເງິນແມ່ນຈະມີພຽງເທົ່ານີ້ເນາະ ສຳລັບທ່ານໃດທີ່ວ່າຍັງມີບັນຫາກ່ຽວກັບການຝາກເງິນເນາະ ກໍສາມາດສອບຖາມ ຫຼືວ່າອິນບັອກໄດ້ເນາະ.